ຟັງທຳໜ້ອຍໜຶ່ງບໍ? ຟັງຢູ່ບໍ່ລະ? ຄັນຟັງແລ້ວຕ້ອງມິດເດ້. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ ພົມມັນຈະໂລກາ ຕິຈະຕິສັງ ປະຕິກັດສະເມ ທິວະລັງ ຍາຈະທັດສັນຕິກັດ ສັດຕະປະລາສັກຂາ ສັນຕິກາ ເຕເສທຸ ທຳມັງ ອະນຸກັມປິມັງ ປະສັງ ສັກກະຈັງ ລັດຕະນັງ ໂລມາ. ຂໍໂອກາດຄະນະສົງ ຂໍໂອກາດກ່າວທຳມະເຈົ້າເລັກນ້ອຍ. ນະມັດຖຸ ລັດຕະນັດຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳ ຊາວບ້ານຫ້ວຍເຂົ້າໝິ່ນ ເມືອງຫີນບູນ ທຸກຄົນທຸກທ່ານ ຕະຫຼອດເຖິງຍາດຕິທຳທີ່ເດີນທາງມາຈາກບ້ານຕ່າງໆ ມາສູ່ສະຖານທີ່ນີ້ ເພື່ອຕ້ອນຮັບຂັບສູ່ຄູບາອາຈານ ໄດ້ຖວາຍທານ ສະມາທານສິນຕາມສົມຄວນ. ລຳດັບຕໍ່ໄປ ພ້ອມກັນຟັງທຳດ້ວຍຄວາມເຄົາລົບ. ສັບພີ ທານັງ ອຸປັນຍະຕັງ ອະຫິງສາ ສັນຍະໂມ ທະໂມ ມາຕາປິຕຸ ອຸປັດຖານັງ ສັນຕານັງ ບຣຳມະຈາຣິນັງ ສະຕັງ ເອຕານິ ທານານິ ຍານິ ເສເວທະ ປັນດິໂຕ ອະລິໂຍ ທັດສະນະສຳປັນໂນ ສະໂລກັງ ພະຊະເຕ ສິວັງ. ຄາຖານີ້ເປັນພຸດທະພົດທີ່ພະສຳມາສຳພຸດທະເຈົ້າຕັດໄວ້ໃນພະໄຕປິດົກ ໃນພະສຸດຕັນຕະປິດົກ ອັງຄຸດຕະລະນິກາຍ ຕິກະນິບາດ. ພະອົງຕັດວ່າ ສັບພິທານັງ ອຸປັນຍັດຕັງ ອະຫິງສາ ສັນຍະໂມ ທະໂມ ມາຕາປິຕຸ ອຸປັດຖານັງ ສັນຕານັງ ບຣຳມະຈາຣິນັງ ສະຕັງ ເອຕານິ ທານານິ ຍານິ ເສເວທະ ປັນດິໂຕ ອະລິໂຍ ທັດສະນະສຳປັນໂນ ສະໂລກັງ ພະຊະເຕ ສິວັງ. ແຕ່ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດໃນສ່ວນເບື້ອງຕົ້ນ ກໍຂໍອະນຸໂມທະນາບຸນນຳພໍ່ແມ່ພີ່ນ້ອງ ຍາດຕິທຳ ບ້ານເຂົ້າໝິ່ນໃຫຍ່ ຫ້ວຍເຂົ້າໝິ່ນໃຫຍ່ເນາະ ເມືອງຫີນບູນ ແຂວງຄຳມ່ວນ ທີ່ໄດ້ພາກັນມາຕ້ອນຮັບຂັບສູ່ຄະນະຈາລິກທຸດົງຕາມຮອຍທຳ ທີ່ໄດ້ເດີນທາງມາ. ກະຂໍອະທິບາຍໃຫ້ຟັງກ່ອນວ່າ ໂຄງການຈາລິກທຸດົງນີ້ເພິ່ນມາເຮັດຫຍັງເນາະ. ໂຄງການຈາລິກທຸດົງຕາມຮອຍທຳ ເປັນໂຄງການທີ່ ອປສ ສູນກາງ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ມີແຜນວາງອອກໃຫ້ໜ່ວຍງານກຳມາທິການເຜີຍແຜ່ສິນລະທຳ ກຳມະຖານສູນກາງ ໄດ້ເຮັດກິດຈະກຳເຜີຍແຜ່ທຳມະ ເອີ້ນວ່າປະຕິບັດທຳສັນຈອນ ເອີ້ນວ່າຈາລິກເຜີຍແຜ່ທຳເນາະ. ກໍໝາຍຄວາມວ່ານຳທຳມະເຂົ້າໄປບອກກ່າວໃຫ້ອອກຕົນຍາດໂຍມໃນສະຖານທີ່ຕ່າງໆໄດ້ເຂົ້າໃຈ. ໂຄງການນີ້ແມ່ນໄດ້ເລີ່ມຕົ້ນແຕ່ຈາກເມືອງໂຂງເຊໂດນ ແຂວງສາລະວັນ ໄປຈົບຢູ່ທີ່ພະທາດຫຼວງວຽງຈັນ ຢູ່ທີ່ນະຄອນຫຼວງ. ເພິ່ນໄດ້ເລີ່ມຍ່າງມາຕັ້ງແຕ່ວັນທີ 22 ເດືອນ 12 ຈົນມາຮອດມື້ນີ້ ວັນທີ 17 ເດືອນ 1 ເນາະ ໃຊ້ເວລາມາເກືອບເດືອນແລ້ວນະ ໃຊ້ເວລາມາປະມານ 20 ກວ່າມື້ ເກືອບເດືອນໜຶ່ງແລ້ວ ແລະ ຈະໄປຈົບຢູ່ທີ່ທາດຫຼວງວຽງຈັນ ວັນທີ 7 ເດືອນ 2 ວັນທີ 8 ຈະປິດກິດຈະກຳເນາະ ປິດໂຄງການ. ອັນນີ້ກໍເວົ້າໃຫ້ຍາດໂຍມໄດ້ຟັງກ່ອນເນາະ. ເມື່ອຄືນນີ້ເພິ່ນກໍໄດ້ໄປພັກຢູ່ທີ່ວັດບ້ານຫີນບູນໃຕ້ເນາະ ວັດບ້ານຫີນບູນໃຕ້ ກໍມີຍາດໂຍມມາພ້ອມກັນຟັງທຳ ສົນທະນາທຳ ໄຫວ້ພະ ສວດມົນ ສາທະຍາຍທຳກັນ. ມື້ນີ້ເດີນທາງມາຮອດພີ່ນ້ອງບ້ານເຂົາມິ້ນ ຫ້ວຍເຂົາມິ້ນໃຫຍ່ ຫ້ວຍເຂົາມິ້ນເນາະ ຫ້ວຍເຂົາມິ້ນໃຫຍ່. ໂອ້ ຢາກເອົາແຕ່ຫ້ວຍຂີ້ມິ້ນນະດຽວນີ້ ຫ້ວຍເຂົາມິ້ນເນາະ. ມາຮອດແລ້ວກະເຫັນຍາດໂຍມຫຼາຍຄົນຫຼາຍທ່ານມາຕ້ອນຮັບຂັບສູ່ ກະມີແຮງໃຈຢູ່ເດ້ເນາະ. ກະໜ້າອະນຸໂມທະນາຊື່ນຊົມຍິນດີ ບ້ານເຮົາກະຄົງຈະຕຸ້ມໂຮມຄວາມສາມັກຄີກັນໄດ້ດີ. ມື້ນີ້ກໍເລີຍຈະນຳທຳມະສັ້ນໆມາເວົ້າໃຫ້ຟັງ. ພະສຳມາສຳພຸດທະເຈົ້າໄດ້ຕັດພະສູດສູດໜຶ່ງເອົາໄວ້ໃນຄຳພີອັງຄຸດຕະລະນິກາຍ ຕິກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ທຳສາມປະການນີ້ ອັນບັນດິດບັນຍັດໄວ້, ບັນດິດແຕ່ງຕັ້ງໄວ້. ສາມປະການມີຫຍັງແດ່? ຄື ໜຶ່ງ ການໃຫ້ທານ, ສອງ ການບັນພະຊາ, ສາມ ການບຳລຸງລ້ຽງມານດາບິດາ. ທຳສາມຢ່າງນີ້ແຫຼະ ບັນດິດບັນຍັດໄວ້, ບັນດິດແຕ່ງຕັ້ງໄວ້, ບັນດິດປະພຶດກັນມາ. ເພິ່ນບອກວ່າບັນດິດ, ບັນດິດແມ່ນໃຜ? ບັນດິດນະ, ບັນດິດຄືຄົນດີ, ຜູ້ດຳເນີນຊີວິດດ້ວຍປັນຍາ, ຜູ້ມີປົກກະຕິຄິດດີ, ເວົ້າດີ, ເຮັດດີ, ເອີ້ນວ່າບັນດິດ. ພະພຸດທະເຈົ້າ, ພະປັດເຈກະພຸດທະເຈົ້າ, ພະອະລະຫັນຕະສາວົກທັງຫຼາຍ ຫຼື ແມ້ແຕ່ບຸກຄົນໃດບຸກຄົນໜຶ່ງທີ່ມີປົກກະຕິຄິດດີ, ເວົ້າດີ, ເຮັດດີ ນີ້ແຫຼະເອີ້ນວ່າບັນດິດ. ບັນດິດທັງຫຼາຍສັນລະເສີນທຳສາມຂໍ້ນີ້. ຄັນຜູ້ໃດມີທຳສາມຂໍ້ນີ້, ຜູ້ນັ້ນຊື່ວ່າມີທຳທີ່ບັນດິດສັນລະເສີນໄວ້. ສາມຂໍ້ຄືຫຍັງ ຈື່ເນາະ? ທານ, ບັນພະຊາ ແລະ ມາຕາປິຕຸອຸປັດຖານະ. ຄຳວ່າທານນີ້ເຂົ້າໃຈງ່າຍ, ທານກໍຄືການສະຫຼະໄປ. ຄັນແປຕາມສັບ ທານແປວ່າການໃຫ້, ແຕ່ໝາຍເຖິງເຈຕະນາໃນການສະຫຼະ. ເຈຕະນາໃນການສະຫຼະເກີດຂຶ້ນເພາະອາໄສວັດຖຸໃດ, ວັດຖຸນັ້ນເອີ້ນວ່າວັດຖຸທານ, ແຕ່ໂຕທານຄືໂຕເຈຕະນາເນາະ. ສົມມຸດນີ້ນະ, ພໍ່ໃຫຍ່ນີ້ນະ ມີຜ້າຂະມ້າເນາະ ອັນນີ້ເນາະ, ແຕ່ວ່າພໍ່ໃຫຍ່ບໍ່ໄດ້ສະຫຼະ ເປັນທານບໍ່? ບໍ່ເປັນເນາະ, ບໍ່ເປັນເທື່ອ. ພໍ່ໃຫຍ່ມີຕິບເຂົ້າຕິບໜຶ່ງ, ແຕ່ພໍ່ໃຫຍ່ບໍ່ໄດ້ສະຫຼະ ເປັນທານບໍ່? ບໍ່ເປັນທານ, ມັນຍັງເປັນພຽງແຄ່ວັດຖຸ, ເປັນພຽງວັດຖຸ. ສະນັ້ນ ເຂົ້ານ້ຳຊ້ຳປາເປັນພຽງວັດຖຸທານ, ຜ້າຜ່ອນທອນສະໄບ ເງິນຄຳກຳແກ້ວເປັນພຽງວັດຖຸທານ, ແຕ່ໂຕທານແທ້ໆຄືໂຕເຈຕະນາໃນການສະຫຼະ. ສະແດງວ່າທານມີອານິສົງຫຼາຍ, ທານມີອານິສົງໜ້ອຍ ຢູ່ທີ່ເຈຕະນາໃນການສະຫຼະນຳ. ສະນັ້ນ ເວລາເຮົາເຫັນຄູບາອາຈານມາສູ່ສະຖານທີ່ຂອງເຮົາ, ເຮົາກໍຕ້ອງນ້ອມໃຈເສຍສະຫຼະອີ່ຫຼີ, ນຶກເຖິງຄຸນຂອງພະພຸດ ພະທຳ ພະສົງ ແລ້ວກໍສະຫຼະອອກໄປໃຫ້ແກ່ພະສົງ, ບຸນກໍໄດ້ຫຼາຍເນາະ. ຜູ້ໃດກໍຕາມຍິນດີໃນການໃຫ້ທານ, ຜູ້ນັ້ນຊື່ວ່າຍຶດໝັ້ນໃນທຳທີ່ບັນດິດນັກປາດບັນຍັດໄວ້, ບັນດິດນັກປາດສັນລະເສີນໄວ້, ນັ້ນເອີ້ນວ່າທານ. ສອງ ບັນພະຊາ. ບັນພະຊານີ້ແປວ່າການບວດເນາະ, ການບວດເອີ້ນວ່າບັນພະຊາ. ຄັນປັດຈຸບັນນີ້ບັນພະຊາໝາຍເຖິງບວດຈົວ, ອຸປະສົມບົດໝາຍເຖິງບວດພະ. ຄັນພາສາເວົ້າປັດຈຸບັນນີ້ນະ, ແຕ່ສະໄໝກ່ອນນີ້ນະ, ການອອກຈາກເຮືອນ, ບໍ່ກ່ຽວຂ້ອງດ້ວຍເຮືອນ, ບໍ່ມີເຮືອນ, ບໍ່ມີຊານ ແລ້ວເອີ້ນວ່າບັນພະຊາ. ບໍ່ມີໄຮ່, ບໍ່ມີນາ, ບໍ່ມີເຮືອນຊານບ້ານຊ່ອງ, ບໍ່ມີລູກ, ບໍ່ມີເມຍ, ນີ້ເອີ້ນວ່າບວດເນາະ. ຄັນບວດມາແລ້ວຍັງມີເຮືອນຊານບ້ານຊ່ອງ, ຍັງມີລູກມີເມຍ, ຍັງມີໜ້າທີ່ການງານ, ເພິ່ນເອີ້ນວ່າສະມະນະຄະຫະບໍດີ, ຜູ້ເປັນສະມະນະຄອງເຮືອນ ເພິ່ນວ່າເນາະ. ສະນັ້ນ ການບວດຈຶ່ງການສະຫຼະຖິ້ມອອກທຸກຢ່າງ, ບໍ່ເອົາຫຍັງແລ້ວ. ເສື້ອຜ້າຫຼາຍໆຜືນກໍເອົາແຄ່ສາມຜືນ, ຜ້າສັງຄາ, ຜ້າຈີວອນ, ຜ້າສະບົງ ພໍ. ຖ້ວຍໂຖໂອຊາມຫຼວງຫຼາຍກໍເອົາແຕ່ບາດໜ່ວຍດຽວພໍ. ເນາະ. ເຮືອນຊານລານແປ້ນມີຢູ່ກໍສະຫຼະຖິ້ມ ມາຢູ່ຂອງສົງ. ພະເຖລະມາກໍຕ້ອງໃຫ້ພະເຖລະຢູ່, ຕົວເອງເປັນພະຜູ້ນ້ອຍກໍຕ້ອງສະຫຼະໃຫ້ພະເຖລະ ຢູ່ຕາມລຳດັບ, ບໍ່ໄດ້ຍຶດບໍ່ໄດ້ຖື, ນອນໃຕ້ຮົ່ມໄມ້ກໍໄດ້, ຢູ່ໃນຖ້ຳໃນເຫວກໍໄດ້. ນີ້ເອີ້ນວ່າການບວດ ຄືການເວັ້ນຂາດຈາກການປະພຶດແບບຄະລືຫັດເຂົາ. ຄະລືຫັດຍັງມີເຮືອນຍັງມີຊານ, ຍັງນອນບຽດສຽດກັບລູກກັບເມຍ, ຍັງຍິນດີໃນການໃຊ້ສອຍເງິນທອງ, ຍັງໃຊ້ສອຍກະແຈະຈວນຈັນເຄື່ອງທາຜິວເປັນຕົ້ນ. ພະຕ້ອງຖິ້ມໝົດ, ຕ້ອງຖິ້ມໝົດຍາດໂຍມ. ແບບນີ້ຈະເອີ້ນວ່າບວດ. ການບວດນີ້ນະ ນັກປາດບັນດິດທັງຫຼາຍສັນລະເສີນ. ພະພຸດທະເຈົ້າບວດບໍ່? ບວດ. ພະອະລະຫັນທັງຫຼາຍບວດບໍ່? ບວດ ຍາດໂຍມເອີຍເນາະ. ສະນັ້ນ ການບວດນີ້ຈຶ່ງເປັນທຳທີ່ພະອະລິຍະເຈົ້າທັງຫຼາຍສັນລະເສີນ. ພະອະລິຍະເຈົ້າທັງຫຼາຍສັນລະເສີນເນາະ. ຂໍ້ທີສາມນີ້ລະ ມາຕາປິຕຸອຸປັດຖານະ ແປວ່າການເຂົ້າໄປໃກ້ຄອຍຮັບໃຊ້ມານດາບິດາ, ໝາຍເຖິງການບຳລຸງລ້ຽງມານດາບິດາ, ບຳລຸງລ້ຽງດ້ວຍເຂົ້າດ້ວຍນ້ຳ, ດ້ວຍຜ້າຜ່ອນທ່ອນສະບາຍ, ດ້ວຍການນວດ, ດ້ວຍການເຟັ້ນທັງຫຼາຍ. ເພິ່ນເອີ້ນວ່າການບຳລຸງລ້ຽງມານດາບິດາ. ພວກເຮົາເຄີຍໄດ້ຟັງບໍ່? ເວລາຄູບາອາຈານໄປສວດມົງຄົນຢູ່ເຮືອນເຮົາຫັ້ນນະ, ມາຕາປິຕຸອຸປັດຖານັງ ປຸດຕະທາລັດສະສັງຄະໂຫ ອານາກຸລາຈະກຳມັນຕາ ເອຕັມມັງຄະລະມຸດຕະມັງ. ເພິ່ນສວດໃຫ້ເຮົາຟັງແມ່ນບໍ່? ເຂົ້າໃຈບໍ່ລະ? ຮະ? ເຂົ້າໃຈວ່າຈັ່ງໃດ? ເຂົ້າໃຈວ່າເພິ່ນສວດແມ່ນບໍ່? ເຂົ້າໃຈວ່າເພິ່ນສວດ ແຕ່ບໍ່ຮູ້ດອກ. ມາຕາປິຕຸອຸປັດຖານັງ ແປວ່າການບຳລຸງລ້ຽງມານດາບິດາ. ປຸດຕະທາລັດສະສັງຄະໂຫ ການສົງເຄາະບຸດ ແລະ ພັນລະຍາ. ນີ້ເປັນຕ້ອງແປໄວ້ນີ້ເດ້. ອານາກຸລາຈະກຳມັນຕາ ວຽກງານທີ່ບໍ່ຄ້າງຄ້າງ ບໍ່ຄ້າງຄາ ເປັນສິລິມົງຄົນອັນສູງສຸດ. ຄຳວ່າມົງຄົນແປວ່າເປັນເຫດໃຫ້ຈະເລີນ. ຄັນເຈົ້າບຳລຸງລ້ຽງພໍ່ແມ່ຈະເລີນບໍ່ເຈົ້າ? ຈະເລີນແນ່ນອນ. ເບື້ອງຕົ້ນເຈົ້າໃຈເຈົ້າເປັນບຸນ ແມ່ນບໍ່? ຄົນອື່ນສັນລະເສີນບໍ່? ເບິ່ງແມ້ທ້າວອັນນັ້ນນະ ເບິ່ງແມ້ນາງອັນນັ້ນນະ ລາວດູແລພໍ່ແມ່ລາວດີດີໃດ໋ ຫຸງເຂົ້າ ຫາອາຫານ ນວດເຟັ້ນ ບໍ່ໃຫ້ພໍ່ແມ່ລາວລຳບາກເດ້. ລາວດູແລພໍ່ແມ່ດີດີ ເຂົາສັນລະເສີນແມ່ນບໍ່? ສຸກໃຈບໍ່? ສຸກໃຈເນາະ ສຸກໃຈ. ຄົນອື່ນຢາກຄົບຫາບໍ່ ຄົນດີແບບນີ້? ຄົນກະຕັນຍູຮູ້ຄຸນນີ້ ຢາກຄົບຫາບໍ່? ຢາກຄົບຫາ. ແນວດີໆ ເຂົາກໍຫາເຂົ້າມາໃຫ້ ເຂົາກໍຢາກຄົບຫາເນາະ. ແນວດີໆ ເຂົາກໍຢາກຫາເຂົ້າມາໃຫ້ແບບນີ້. ອີກຢ່າງໜຶ່ງບາດນີ້ ພໍ່ແມ່ເວລາຈະມອບຊັບສົມບັດໃຫ້ ເຂົາຈະໃຫ້ໃຜ? ໃຫ້ລູກອະກະຕັນຍູຂີ້ເຫຼົ້າເມົາຢາ ຫຼືວ່າໃຫ້ລູກຜູ້ລ້ຽງດູເຂົາ? ແນ່ ເປັນມົງຄົນບໍ່ລະບາດນີ້? ເປັນມົງຄົນ. ຕາຍໄປແລ້ວໄປໃສຄົນແບບນີ້? ເຂົ້າເຖິງສຸຄະຕິໂລກສະຫວັນ. ສະນັ້ນ ພະພຸດທະເຈົ້າໄດ້ບອກວ່າ ນີ້ແຫຼະເປັນທຳທີ່ບັນດິດນັກປາດສັນລະເສີນແລ້ວ ບັນຍັດແລ້ວ ພາເຮັດມາແລ້ວ. ມີຢູ່ສາມຢ່າງ ຈື່ບໍ່? ການໃຫ້ທານແບ່ງປັນ, ການບຳລຸງລ້ຽງ ຂໍອະໄພ ການບວດ, ການບຳລຸງລ້ຽງມານດາບິດາ. ແລ້ວພະອົງກໍເລີຍຕັດຄາຖາວ່າ ສັບພິທານັງອຸປັນຍັດຕັງ ອະຫິງສາສັນຍະໂມທະໂມ ມາຕາປິຕຸອຸປັດຖານັງ ສັນຕານັງພຣຳມະຈາລິນັງ ສະຕັງເອຕານິຖານານິ ຍານິເສເວທະປັນດິໂຕ ອະລິໂຍທັດສະນະສຳປັນໂນ ສະໂລກັງພະສະເຕສິວັງ. ແປວ່າ ທານ ທານັງເນາະ, ສັນຍະມະ ຄືການສຳລວມກາຍວາຈາ, ທຳມະ ແປວ່າການຝຶກຂົ່ມໃຈ, ອະຫິງສາ ອະຫິງສາກ່ອນ, ອະຫິງສາ ແປວ່າຄວາມບໍ່ບຽດບຽນ ໝາຍເຖິງກະລຸນາ ຄວາມອີ່ດູກູນາຄົນອື່ນ. ສັນຍະໂມ ສຳລວມກາຍວາຈາ, ທະໂມ ການຝຶກຂົ່ມໃຈ, ມາຕາປິຕຸອຸປັດຖານັງ ການບຳລຸງລ້ຽງມານດາບິດາ ເປັນຖານະຂອງທ່ານຜູ້ເປັນບັນດິດ ຜູ້ປະພຶດພົມມະຈັນເສບແລ້ວ. ບັນດິດນັກປາດທັງຫຼາຍຜູ້ເສບຖານະເຫຼົ່ານີ້ ຍ່ອມເຂົ້າເຖິງ ໂລກອັນກະເສມ ເຂົາຍ່ອມຊື່ວ່າເປັນຜູ້ປະເສີດ ອະລິໂຍ ນີ້ນະ ທັດສະນະສຳປັນໂນ ເປັນຜູ້ເຖິງພ້ອມດ້ວຍທິດຖິ ດ້ວຍຄວາມເຫັນ ສະໂລກັງ ພະຊະເຕ ສິວັງ ຍ່ອມເສບໂລກອັນກະເສມ ຄືສະຫວັນນັ້ນເອງເນາະ. ເພິ່ນບອກວ່າ ສັບພິ ແປວ່າບັນດິດນະ ສັບພິທານັງ ອຸປັນຍັດຕັງ ທານອັນບັນດິດທັງຫຼາຍບັນຍັດໄວ້ແລ້ວ ອະຫິງສາ ຄວາມບໍ່ບຽດບຽນ ບັນດິດບັນຍັດໄວ້ແລ້ວ ສັນຍະໂມ ຄວາມສຳລວມກາຍວາຈາ ຄືຮັກສາສິນ ອັນບັນດິດບັນຍັດໄວ້ແລ້ວ ທະໂມ ຄືການຝຶກຂົ່ມໃຈ ໝາຍເຖິງການຈະເລີນພາວະນາ ອັນບັນດິດບັນຍັດໄວ້ແລ້ວ ມາຕາປິຕຸອຸປັດຖານະ ການບຳລຸງລ້ຽງມານດາບິດາ ບັນດິດບັນຍັດໄວ້ແລ້ວ ເປັນຖານະຂອງບັນດິດຜູ້ປະເສີດ ຜູ້ປະພຶດພົມມະຈັນ ເຫັນບໍ່? ຫາກບຸກຄົນໃດກໍຕາມນີ້ ຍິນດີໃນການໃຫ້ທານ ໃຈຂອງຕົວເອງນີ້ມີແຕ່ຄວາມອີ່ດູກູນາຄົນອື່ນ ເຫັນຄົນອື່ນເປັນທຸກບໍ່ໄດ້ ຕ້ອງຢາກໃຫ້ຄົນອື່ນພົ້ນໄປຈາກທຸກ ເປັນຄົນທີ່ຮັກສາສິນດີ ບໍ່ຕົວະ ບໍ່ຕົ້ມ ບໍ່ສໍ່ ບໍ່ສຽດ ບໍ່ເວົ້າຄຳຫຍາບ ບໍ່ເພີ້ເຈີ້ເຫຼວໄຫຼ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ດື່ມນ້ຳເມົາ ແບບນີ້ເອີ້ນວ່າສັນຍະໂມ ຜູ້ສຳລວມເນາະ ສຳລວມກາຍ ສຳລວມວາຈາ ຄືຮັກສາສິນ ທະໂມ ຄືຝຶກຂົ່ມໃຈ ບໍ່ໃຫ້ໄປໂກດຜູ້ໃດ ບໍ່ໃຫ້ຄິດບຽດບຽນໃຜ ບໍ່ໃຫ້ອິດສາລິດສະຍາຜູ້ໃດ ບໍ່ໃຫ້ແຂ່ງໄດ້ແຂ່ງດີກັບໃຜ ບໍ່ໃຫ້ຄວາມຫົດຫູ່ທໍ້ຖອຍໃຈ ຄວາມງ່ວງເຫງົາເຊິ່ງຊຶມມາຄອບງຳ ບໍ່ໃຫ້ຖືເນື້ອຖືໂຕ ໄອ້ແບບນີ້ເອີ້ນວ່າຝຶກຂົ່ມໃຈ. ແບບນີ້ແຫຼະເປັນສິ່ງທີ່ບັນດິດນັກປາດທັງຫຼາຍບັນຍັດໄວ້ ແຕ່ງຕັ້ງໄວ້ ສັນລະເສີນເອົາໄວ້ ພາເຮັດມາແລ້ວ. ການລ້ຽງມານດາບິດາກໍເຊັ່ນກັນ. ຄັນຜູ້ໃດເຮັດສິ່ງເຫຼົ່ານີ້ຢູ່ ເອີ້ນວ່າອະລິຍະ. ອະລິໂຍ ແປວ່າ ອະລິຍະ ແປວ່າຜູ້ປະເສີດ. ທັດສະນະສຳປັນໂນ ມີຄວາມເຫັນຕົງ ເຖິງພ້ອມດ້ວຍທັດສະນະ. ລະໂລກນີ້ໄປແລ້ວກໍຍ່ອມເຂົ້າເຖິງໂລກອັນກະເສມ ເຂົ້າເຖິງສະຫວັນ. ຢາກໄປສະຫວັນກັນບໍ່ພວກເຮົາ? ຫຼືວ່າຢາກໄປນະລົກ? ຢາກໄປສະຫວັນຕ້ອງມີຫຍັງແດ່ນີ້? ແບ່ງປັນໃຫ້ທານ, ຮັກສາສິນ, ໝັ່ນຈະເລີນພາວະນາ, ຢ່າຄິດບຽດບຽນຄົນອື່ນ, ບຳລຸງລ້ຽງມານດາບິດາ. ຄັນເຮົາມີຖານະເຫຼົ່ານີ້ຢູ່ນີ້ນະ ເຮົາຈະເຂົ້າເຖິງໂລກອັນກະເສມເນາະ. ເສບໂລກອັນກະເສມໝາຍເຖິງເຂົ້າເຖິງສະຫວັນນັ້ນເອງ. ເຂົ້າເຖິງສະຫວັນ. ພໍເຂົ້າເຖິງສະຫວັນແລ້ວ ມີອາຍຸກໍເປັນທິບຢ່າງໜ້ອຍ 9 ລ້ານປີ. ພໍ່ນີ້ອາຍຸເທົ່າໃດລະ? 70 ແລ້ວ. ຊິຢູ່ອີກດົນບໍ່ນີ້? ເອົາໃຫ້ 100 ຊະ ໃຫ້ພໍ່ຕູ້ 100 ເດີ. ເອົາ 100 ຊະເນາະ. ແຕ່ວ່າຄັນຄິດບໍ່ດີ ແຕ່ນີ້ໄປຮອດ 100 ປີນີ້ ຕາຍແລ້ວຕົກນະລົກ. ເອົາບໍ່ລະ? ບໍ່. ພໍ່ຕູ້ນີ້ຊິຢູ່ຮອດ 100 ປີ ແຕ່ຊິຕົກນະລົກ ເອົາບໍ່? ອ້າວ ບໍ່ເອົາບໍ່ນີ້? ອ້າວ ຄັນພໍ່ຕູ້ຢູ່ອີກມື້ໜຶ່ງ ແຕ່ຈະໄປສະຫວັນ ເອົາບໍ່? ແນ ສະແດງວ່າພວກເຮົາຕ້ອງການຄວາມສຸກຍິ່ງກວ່າ. ຄັນຊັ້ນເດີ ພໍ່ຕູ້ຮູ້ຫຼືຍັງວ່າຈະຕາຍມື້ໃດ? ບໍ່ຮູ້. ຜູ້ທາງຫຼັງຮູ້ບໍ່ນະ ຕາຍມື້ໃດນະ? ເມື່ອບໍ່ຮູ້ ເຮົາກໍຕ້ອງເຮັດມື້ນີ້ໃຫ້ດີທີ່ສຸດ. ບໍ່ມີຜູ້ໃດຮູ້ວ່າຊິຕາຍມື້ອື່ນຫຼືມື້ຮື ແມ່ນບໍ່? ເຮົາກໍເລີຍຕ້ອງຟ້າວໃຫ້ທານ, ຮັກສາສິນ, ພາວະນາ, ບຳລຸງລ້ຽງມານດາບິດາ, ເຮັດແຕ່ຄຸນງາມຄວາມດີ, ມີແຕ່ຈິດໃຈອົບເອື້ອອາລີຕໍ່ຄົນອື່ນ, ຢ່າຄິດບຽດບຽນໃຜ, ຢ່າໂກດຢ່າຊັງໃຜ, ຢ່າຂຶງຢ່າຄຽດຕໍ່ໃຜ. ຢູ່ມື້ດຽວກໍໄປສະຫວັນໄດ້ພໍ່ຕູ້. ຄົນມີບຸນນີ້ ຢູ່ມື້ດຽວປະເສີດກວ່າຄົນທີ່ບໍ່ເຮັດບຸນກຸສົນຢູ່ 100 ປີເນາະ. ຄັນຊັ້ນເດີ ຊີວິດຂອງພວກເຮົາຈະມີຄ່າຫຼືບໍ່ມີຄ່າ ຢູ່ທີ່ເຈົ້າເຮັດກຸສົນຄຸນງາມຄວາມດີບໍ່? ຈິດໃຈເຈົ້າດີງາມບໍ່? ຄັນຈິດໃຈເຈົ້າດີງາມ ເຈົ້າຢູ່ມື້ດຽວກໍປະເສີດແລ້ວ. ຄັນຈິດໃຈເຈົ້າບໍ່ດີງາມ ເຈົ້າຢູ່ເປັນ 100 ປີກໍບໍ່ປະເສີດເນາະ. ອາດຕະມາກໍເລີຍຖາມພໍ່ຕູ້ນີ້ເດ້ ຄັນຢູ່ອີກ 100 ປີ ຫາກໃຈບໍ່ປະເສີດ ຄຸນງາມຄວາມດີບໍ່ເກີດຂຶ້ນໃນໃຈ ແລ້ວໄປນະລົກມັນຊິປະເສີດຢູ່ໃສ ແມ່ນບໍ່? ບໍ່ປະເສີດເລີຍ. ແຕ່ເຖິງເຮົາຢູ່ອີກມື້ດຽວ ແຕ່ໃຈເຮົາດີງາມ ຍິນດີໃນການໃຫ້ປັນ, ສະມາທານສິນດີ, ພາວະນາດີ, ດູແລມານດາບິດາຄົນຂ້າງຄຽງດີ ແລ້ວໄປສະຫວັນມັນກໍປະເສີດ ແມ່ນບໍ່? ມັນກໍປະເສີດ. ຊັ້ນເດີ ພວກເຮົາກໍໃຫ້ຈື່ຖານະເຫຼົ່ານີ້ເອົາໄວ້ ໃຫ້ໄດ້ຖານະເຫຼົ່ານີ້ເຂົ້າມາໃນໂຕເນາະ. ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍມື້ນີ້ ເບິ່ງໄອ້ຈົວກໍເມື່ອຍແຮງ ເບິ່ງຊົງມູບໝົດແລ້ວ ມູບອາຟາບເລີຍ ທັງຫິວເຂົ້າທັງເມື່ອຍເລີຍເນາະ. ບໍ່ຄັນໄດ້ສັນ ກໍຄົງຈະເວົ້າທຳມະຫຍໍ້ໆໃຫ້ພວກເຮົາໄດ້ຟັງ ແລະ ເອົາໄປຈື່ເດີ. ຄັນມາໃນສູດເພິ່ນບອກວ່າ ທານ, ການບວດ ແລະ ການບຳລຸງລ້ຽງມານດາບິດາ. ແຕ່ມາໃນຄາຖານີ້ນະ ເອົາທານເນາະ, ການບວດກໍເລີ່ມມີສິນ ສັນຍະໂມ ແມ່ນບໍ່? ອະຫິງສາ ບໍ່ບຽດບຽນໃຜ, ຄັນບວດແລ້ວບໍ່ບຽດບຽນໃຜໃດ. ທະໂມ ຕ້ອງຝຶກຂົ່ມໃຈຕົວເອງເດ້ ເຫັນບໍ່? ສາມຢ່າງນີ້ຄືການບັນພະຊາ ແລະ ມາຕາປິຕຸອຸປັດຖານະ ການບຳລຸງລ້ຽງມານດາບິດາ. ສຳລັບຜູ້ບໍ່ບວດ ໃຫ້ໄດ້ທານ ແລະ ບຳລຸງລ້ຽງມານດາບິດາເນາະ. ສຳລັບຜູ້ບວດຕ້ອງສິນດີ, ບໍ່ບຽດບຽນໃຜ ແລະ ຝຶກຂົ່ມໃຈຕົວເອງ ຈັ່ງຊື່ວ່າຜູ້ປະເສີດນະ. ມື້ນີ້ກໍຄົງຈະພໍສົມຄວນ ແລະ ອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.